ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ຕິດຕາມໂຄງການກໍ່ສ້າງຕ້ານເຈື່ອນພັດທະນາແຄມຂອງ ແລະ ນ້ຳຄານນະຄອນຫຼວງພະບາງ. ວັນທີ 19 ຕຸລາ 2025 ທ່ານ ເຫຼັກໄຫຼ ສີວິໄລ ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ພ້ອມດ້ວຍຄະນະ ໄດ້ລົງຕິດຕາມໂຄງການກໍ່ສ້າງຕ້ານເຈື່ອນພັດທະນາແຄມນ້ຳຂອງ ແລະ ນ້ຳຄານນະຄອນຫຼວງພະບາງ. ໂຄງການກໍ່ສ້າງຕ້ານເຈື່ອນພັດທະນາແຄມຂອງ ແລະ ນ້ຳຄານ ພາຍໃຕ້ໂຄງການຄຸ້ມຄອງຄວາມສ່ຽງໄພພິບັດນ້ຳຖ້ວມອາຊີຕາເວັນອອກສຽງໃຕ້ ມູນຄ່າກໍ່ສ້າງ 5,195,988.49 ໂດລາ, ເງິນກູ້ຢືມຈາກທະນາຄານໂລກ, ໄລຍະກໍ່ສ້າງ 2 ປີ, ໃຫ້ສຳເລັດ 15 ພຶດສະພາ 2023 ຫາ 15 ພຶດສະພາ 2025. ໂຄງການແມ່ນໄດ້ຕໍ່ສັນຍາຈຳນວນສອງຄັ້ງ, ຕາມແຜນແມ່ນຈະໃຫ້ສຳເລັດ ແລະ ມອບຮັບຊົ່ວຄາວພາຍໃນເດືອນພະຈິກ 2025, ສັນຍາເລກທີ AF/W01, ສັນຍາເລກທີ 30321/DOW, ວັນທີ 1 ທັນວາ 2022, ວັນທີເຊັນສັນຍາ 23 ມີນາ 2023, ສັ່ງວຽກ 15 ພຶດສະພາ 2023, ຄວາມຄືບໜ້າຮອດປັດຈຸບັນ 93.4 ເປີເຊັນ. ໂອກາດນີ້, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ ໄດ້ເນັ້ນຄະນະນຳພະແນກໂຍທາທິການ ແລະ ຂົນສົ່ງແຂວງ ທີ່ໄດ້ເອົາໃຈໃສ່ຕິດຕາມໂຄງການດັ່ງກ່າວ ໃຫ້ມີຜົນສຳເລັດຕາມລະດັບຄາດໝາຍ, ພ້ອມທັງເນັ້ນຢ້ຳໃຫ້ເອົາໃຈໃສ່ຊຸກຍູ້ຕິດຕາມການພັດທະນາໃຫ້ສາມາດສຳເລັດໄວຕາມແຜນການ, ຮັບປະກັນຄວາມສະອາດຈົບງາມໃນໄລຍະການກໍ່ສ້າງ ແລະ ຄວາມປອດໄພ, ເນື່ອງຈາກນະຄອນຫຼວງພະບາງມີນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດມາທ່ຽວເປັນຈຳນວນຫຼາຍ.